ມື້ນີ້ເຮົາຈະມາສືບຕໍ່ກ່ຽວຂ້ອງກັບເລື່ອງຜົນຂອງຄວາມເຊື່ອ ວ່າມີຄວາມສຳຄັນຢ່າງໃດໃນຊີວິດຄຣິສຕຽນ. ຊຶ່ງມື້ນີ້ຂ້າພະເຈົ້າຈະມາເວົ້າກ່ຽວຂ້ອງກັບເລື່ອງຄວາມເຊື່ອນີ້ມີຜົນກະທົບແນວໃດ, ເຮັດໃຫ້ພວກເຮົາໄດ້ຮັບການຮັກສາຢຽວຢາແນວໃດ. ພີ່ນ້ອງທີ່ຮັກ, ມື້ນີ້ເຮົາຊິມາເບິ່ງນຳກັນໃນພະຄຳຂອງພະເຈົ້າຢູ່ໃນມາລາໂກບົດທີ 11 ຈາກຂໍ້ທີ 22 ເຖິງຂໍ້ທີ 24. ໃຫ້ພີ່ນ້ອງມີໂອກາດໄດ້ເປີດພະຄຳຂອງພະເຈົ້ານຳກັນ. ພະເຢຊູເຈົ້າໄດ້ກ່າວແກ່ພວກສາວົກວ່າ, ຈົ່ງມີຄວາມເຊື່ອໃນພະເຈົ້າ. ເຮົາບອກພວກເຈົ້າຕາມຄວາມຈິງວ່າ, ຜູ້ໃດກໍຕາມທີ່ສັ່ງພູເຂົາໜ່ວຍນີ້ວ່າ, ຈົ່ງເຄື່ອນຍ້າຍລົງໄປສູ່ທະເລ, ແລະ ບໍ່ມີຄວາມສົງໄສໃນໃຈ, ແຕ່ເຊື່ອວ່າຈະເປັນໄປຕາມຄຳສັ່ງນັ້ນ, ແລ້ວກໍຈະເປັນໄປຕາມນັ້ນ. ດ້ວຍເຫດນັ້ນ, ເຮົາບອກເຈົ້າທັງຫຼາຍວ່າ, ສິ່ງໃດກໍຕາມທີ່ພວກເຈົ້າພາວະນາອະທິຖານທູນຂໍນັ້ນ, ຈົ່ງເຊື່ອວ່າໄດ້ຮັບແລ້ວ, ແລະ ຄົງຈະເປັນແກ່ເຈົ້າທັງຫຼາຍ. ອາແມນ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນ. ພະເຈົ້າພະບິດາ, ພວກລູກຂໍຖວາຍກຽດແກ່ພະອົງ. ຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະອົງທີ່ມາເຖິງພວກຂ້ານ້ອຍທັງຫຼາຍ. ຂໍພະວິນຍານບໍລິສຸດເຈົ້າໄດ້ຊົງນຳຖ້ອຍຄຳຂອງພະອົງ ແລະ ສຳແດງໃຫ້ຖ້ອຍຄຳຂອງພະອົງເປັນຈິງໃນຊີວິດພວກຂ້ານ້ອຍທັງຫຼາຍ. ໃນພະນາມພະເຢຊູຄຣິດເຈົ້າ. ອາແມນ. ພີ່ນ້ອງທີ່ຮັກ, ໃນຂະນະທີ່ເຮົາດຳເນີນຊີວິດຢູ່ໃນໂລກນີ້, ເຖິງວ່າເຮົາເຊື່ອອົງພະເຢຊູຄຣິດເຈົ້າ, ເຮົາໄດ້ຮັບຊີວິດນິລັນດອນ, ເຮົາໄດ້ເຫັນຄວາມຍິ່ງໃຫຍ່ຂອງພະເຈົ້າແລ້ວກໍຕາມ, ແຕ່ໃນຂະນະທີ່ເຮົາດຳເນີນຊີວິດໃນໂລກນີ້, ບາງຄັ້ງເຮົາຍັງມີການເຈັບໄຂ້ໄດ້ປ່ວຍ. ສະນັ້ນເຮົາຈຳເປັນຕ້ອງເພິ່ງລິດອຳນາດຂອງພະເຈົ້າ. ເຮົາຈະໄດ້ຮັບການຢຽວຢາຮັກສານີ້ໄດ້ຢ່າງໃດ? ພະຄຳຂອງພະເຈົ້າໄດ້ບອກເຮົາ, ພີ່ນ້ອງທີ່ຮັກທັງຫຼາຍ, ວ່າເຮົາໄດ້ຮັບການຢຽວຢາຮັກສານີ້, ພີ່ນ້ອງ, ຈາກການເຈັບໄຂ້ໄດ້ປ່ວຍ, ພະຍາດໂລຄາຊະນິດຕ່າງໆນີ້ ຍ້ອນຄວາມເຊື່ອ. ພະຄຳພີບອກວ່າທຸກສິ່ງທີ່ເຈົ້າອ້ອນວອນທູນຂໍນັ້ນ ຈົ່ງເຊື່ອວ່າໄດ້ຮັບແລ້ວ. ເພາະສະນັ້ນ ພີ່ນ້ອງທີ່ຮັກ, ການຮັກສາແບບອັດສະຈັນນີ້ຍັງເກີດຂຶ້ນໃນທຸກວັນນີ້ ໃນຊີວິດຂອງຄຣິສຕຽນ, ໃນຊີວິດຜູ້ທີ່ເຊື່ອ. ບໍ່ວ່າພະຍາດຊະນິດໃດກໍແລ້ວແຕ່ ພີ່ນ້ອງ, ທີ່ລົບກວນຊີວິດຂອງເຮົາ, ເມື່ອເຮົາພາວະນາອະທິຖານທູນຂໍດ້ວຍຄວາມເຊື່ອນັ້ນ, ພະເຈົ້າສຳຜັດແຕະຕ້ອງຢຽວຢາຮັກສາ ໃນອະດີດຢ່າງໃດ, ປັດຈຸບັນ ແລະ ອະນາຄົດສືບໄປເປັນນິດ. ພີ່ນ້ອງທີ່ຮັກ, ຢູ່ໃນພະຄຳຂອງພະເຈົ້າເຮົາເຫັນວ່າ ຄົນເປ້ຍນີ້ ຫຼືວ່າຄົນຍ່າງບໍ່ໄດ້ນີ້ໄດ້ຮັບການຮັກສາ, ຄົນຫູໜວກໄດ້ຍິນ. ຢູ່ໃນພະຄຳຂອງພະເຈົ້າ ຢູ່ໃນມາລາໂກບົດທີ 7 ຂໍ້ທີ 31 ຫາຂໍ້ທີ 37. ພີ່ນ້ອງທີ່ຮັກ, ປົກກະຕິແລ້ວ ຖ້າຄົນເປັນເປ້ຍມາແຕ່ນ້ອຍແຕ່ເກີດນີ້ ແພດກໍຈະຮັກສາຍາກ, ແມ້ກະທັ່ງຄົນເປັນອຳມະພາດຈະຟື້ນຟູຄືນໃໝ່ກໍເປັນເລື່ອງລຳບາກ, ຕ້ອງໄດ້ກັບໄປຫາໝໍຫຼາຍຄັ້ງຫຼາຍຫົນ. ແຕ່ພີ່ນ້ອງ, ສຳລັບຜູ້ທີ່ເຊື່ອໃນເລື່ອງການຢຽວຢາຮັກສາ, ເຊື່ອໃນພະຄຸນຄວາມຮັກຂອງພະອົງວ່າພະເຈົ້ານີ້ຮັກເຮົາ, ເມດຕາເຮົາ ແລະ ພະອົງມີລິດອຳນາດສາມາດຮັກສາໄດ້. ຫຼາຍຄົນໄດ້ເຫັນການອັດສະຈັນ. ໃນສະໄໝພະເຢຊູຄຣິດເຈົ້າຢູ່ໃນໂລກນີ້, ພະອົງກໍໄດ້ໃຫ້ຄວາມສຳຄັນກ່ຽວກັບເລື່ອງສຸຂະພາບຂອງມວນມະນຸດ. ບໍ່ພຽງແຕ່ຕ້ອງການໃຫ້ມະນຸດພົ້ນຈາກບາບກຳ, ມີຄວາມສຸກເທົ່ານັ້ນ, ແຕ່ພະອົງຢາກເຫັນສຸຂະພາບທີ່ດີທີ່ເກີດຂຶ້ນ. ແລະ ຫຼັງຈາກພະອົງຂຶ້ນສະຫວັນ, ສິ່ງເຫຼົ່ານີ້ຍັງຕິດຕາມຜູ້ທີ່ເຊື່ອໄປ, ຕິດຕາມພວກອັກຄະສາວົກໄປ. ເມື່ອໄປບ່ອນໃດ, ເຫັນໝາຍສຳຄັນການອັດສະຈັນເກີດຂຶ້ນ, ການຢຽວຢາຮັກສາເກີດຂຶ້ນ. ເພາະສະນັ້ນ ຢູ່ໃນພະຄຳຂອງພະເຈົ້າ ລູກາບົດທີ 5 ຢູ່ຂໍ້ 17 ຫາຂໍ້ທີ 18 ເຮົາຊິເຫັນວ່າພະເຈົ້າໄດ້ຢຽວຢາຮັກສາພະຍາດໂລຄາຊະນິດຕ່າງໆ. ພະຄຳຂອງພະເຈົ້າບອກວ່າເຂົາໄດ້ເອົາຄົນເຈັບໄຂ້ໄດ້ປ່ວຍມາຫາພະເຢຊູ, ໃນຂະນະທີ່ພະອົງໄດ້ທ່ຽວໄປເທດສະໜາສັ່ງສອນພະຄຳຂອງພະເຈົ້າ ແລະ ພະອົງນັ້ນໄດ້ຢຽວຢາຮັກສາຄົນເຫຼົ່ານັ້ນ. ພະຄຳພີບອກວ່າພະຍາດໂລຄາທຸກຊະນິດໃຫ້ຫາຍດີ. ຂອບຄຸນພະເຈົ້າ ພີ່ນ້ອງທີ່ຮັກ. ເພາະສະນັ້ນ ພີ່ນ້ອງທີ່ຮັກ, ນອກເໜືອຈາກເຮົາເພິ່ງແພດໝໍເພິ່ງຢາແລ້ວ, ສິ່ງໜຶ່ງທີ່ຄຣິສຕຽນຄວນໃຫ້ຄວາມສຳຄັນກ່ອນ ຄືມີຄວາມເຊື່ອໄວ້ວາງໃຈໃນລິດອຳນາດຂອງພະເຈົ້າ ແລະ ວ່າພະເຈົ້ານີ້ສາມາດຮັກສາໄດ້. ເພາະສະນັ້ນ ຢູ່ໃນມາລາໂກບົດທີ 16 ຂໍ້ 17 ຫາຂໍ້ທີ 18 ພະເຢຊູຄຣິດເຈົ້າໄດ້ສັ່ງພວກອັກຄະສາວົກ ແລະ ຄົນທີ່ເຊື່ອ. ພະຄຳຂອງພະເຈົ້າບອກວ່າໝາຍສຳຄັນເຫຼົ່ານີ້ຈະຕິດຕາມຄົນທີ່ເຊື່ອໄປ. ເຂົາຈະເຫັນໝາຍສຳຄັນການອັດສະຈັນ, ເຂົາຈະຂັບຜີອອກ. ເມື່ອເຂົາວາງມືໃສ່ຄົນເຈັບໄຂ້ໄດ້ປ່ວຍ, ຄົນເຈັບໄຂ້ໄດ້ປ່ວຍຫາຍດີ. ພີ່ນ້ອງທີ່ຮັກ, ເປັນຫຍັງຄົນທີ່ເຊື່ອຈຶ່ງວາງມືຈຶ່ງຫາຍດີ? ເພາະລິດອຳນາດຂອງພະເຈົ້າຢູ່ກັບເຂົາ ໂດຍເດດພະວິນຍານບໍລິສຸດຂອງພະອົງ. ເພາະວ່າສິ່ງສຳຄັນຄືໃຫ້ຫຍັງພີ່ນ້ອງ? ເຮົາໄດ້ເຊື່ອໄວ້ວາງໃຈໃນພະສັນຍາຂອງພະອົງ, ເຊື່ອໃນພະຄຳຂອງພະເຈົ້າ ວ່າຖ້ອຍຄຳຂອງພະເຈົ້ານັ້ນບໍ່ຕົວະ. ເມື່ອພະເຈົ້າກ່າວແລ້ວ, ທຸກຢ່າງຕ້ອງເປັນຈິງ ແລະ ຖ້ອຍຄຳຂອງພະເຈົ້າເປັນຖ້ອຍຄຳທີ່ປະກອບດ້ວຍຊີວິດ ແລະ ລິດເດດ. ມີອຳນາດ ພີ່ນ້ອງ, ຖ້ອຍຄຳຂອງພະເຈົ້າສາມາດຢຽວຢາຮັກສາພະຍາດໂລຄາຕ່າງໆ, ສາມາດມີໄຊຊະນະເໜືອລິດອຳນາດຂອງຜີມານຊາຕານ. ຂອບຄຸນພະເຈົ້າ ພີ່ນ້ອງ. ສະນັ້ນເຮົາຊິເຫັນວ່າການອັດສະຈັນໄດ້ເກີດຂຶ້ນໃນອະດີດ, ປັດຈຸບັນ ແລະ ອະນາຄົດສືບໄປ ພີ່ນ້ອງ. ແຕ່ສິ່ງສຳຄັນຄືຄຣິສຕຽນເຮົາຜູ້ທີ່ເຊື່ອນີ້ ຈຳເປັນຈະຕ້ອງໄດ້ເຊື່ອໄວ້ວາງໃຈໃນພະເຈົ້າ, ໃນຄຳສັນຍາຂອງພະອົງ, ໃນລິດອຳນາດຂອງພະອົງ. ເພາະສະນັ້ນ ພີ່ນ້ອງ, ຄວາມເຊື່ອນີ້ຈຶ່ງເປັນເລື່ອງສຳຄັນ. ແຕ່ເຮົາຈະມີຄວາມເຊື່ອໄດ້ຢ່າງໃດ? ເຮົາຈຳເປັນຕ້ອງໄດ້ຍິນຖ້ອຍຄຳຂອງພະເຈົ້າ, ເພາະພະຄຳຂອງພະເຈົ້າບອກວ່າຄວາມເຊື່ອນີ້ເກີດຂຶ້ນຈາກການໄດ້ຍິນ. ບໍ່ພຽງແຕ່ວ່າຄົນທີ່ຍັງບໍ່ໄດ້ຮູ້ຈັກຂ່າວປະເສີດໄດ້ຍິນແລະກັບໃຈເຊື່ອ, ແຕ່ຄົນທີ່ເຊື່ອເມື່ອໄດ້ຍິນຖ້ອຍຄຳຂອງພະເຈົ້າແລ້ວ ກໍຈະພັດທະນາຄວາມເຊື່ອຂອງເຮົາໃຫ້ເປັນຄວາມເຊື່ອທີ່ໃຫຍ່ ແລະ ເຂັ້ມແຂງ. ເມື່ອເຮົາມີຄວາມເຊື່ອໃຫຍ່, ຄວາມເຊື່ອທີ່ເຂັ້ມແຂງແລ້ວ ພີ່ນ້ອງ, ເຮົາຈະເຫັນການປາຕິຫານ, ເຮົາຈະເຫັນໝາຍສຳຄັນການອັດສະຈັນເກີດຂຶ້ນຢ່າງແນ່ນອນ. ຂອບຄຸນພະເຈົ້າ ພີ່ນ້ອງ. ອັນນີ້ຄືຄວາມເຊື່ອນີ້ເນາະ ພີ່ນ້ອງ, ຜົນຂອງຄວາມເຊື່ອໄດ້ຮັບການຢຽວຢາຮັກສາຈາກການເຈັບໄຂ້ໄດ້ປ່ວຍຊະນິດຕ່າງໆ. ແມ້ກະທັ່ງຄົນຍ່າງບໍ່ໄດ້, ຄົນຕາບອດ, ຄົນຂີ້ທູດ, ພະເຈົ້າຮັກສາ ພີ່ນ້ອງ ດ້ວຍການອະທິຖານ. ບັດນີ້ເຮົາຊິມາເບິ່ງອັນທີສອງ ພີ່ນ້ອງ, ຜົນຂອງຄວາມເຊື່ອໄດ້ຮັບການຢຽວຢາຮັກສາ. ອັນທີສອງນີ້ ເຮົາໄດ້ຮັບການຢຽວຢາຮັກສາທີ່ເກີດຈາກສາເຫດອຳນາດຂອງມານຊາຕານຢູ່ເບື້ອງຫຼັງ. ພະຍາດໂລຄາບາງຊະນິດນີ້ແມ່ນມາຈາກອຳນາດຂອງມານຊາຕານຢູ່ເບື້ອງຫຼັງ. ມີພະຄຳພີຫຼາຍຕອນໄດ້ກ່າວເຖິງສິ່ງເຫຼົ່ານີ້ ພີ່ນ້ອງ. ສະນັ້ນ ມັນເຮັດໃຫ້ຄົນເດັກນ້ອຍນີ້ ພີ່ນ້ອງ ທີ່ຖືກຜີສິງນີ້ຊັກດີ້ນ. ຖ້າພີ່ນ້ອງເບິ່ງໃນພະຄຳຂອງພະເຈົ້າ ຢູ່ໃນລູກາບົດທີ 9 ຂໍ້ທີ 37 ເຖິງຂໍ້ທີ 43. ມີພໍ່ຜູ້ໜຶ່ງມີລູກຊາຍຄົນດຽວ ໄດ້ນຳລູກມາຫາພະເຢຊູຄຣິດເຈົ້າ, ເພາະວ່າລູກລາວຜີເຂົ້າຍາມໃດແລ້ວແມ່ນລົ້ມລົງຊັກດີ້ນ. ແຕ່ກ່ອນນັ້ນສາວົກຈຳນວນໜຶ່ງກໍໄດ້ອະທິຖານເພື່ອແລ້ວ, ແຕ່ວ່າມັນບໍ່ອອກ ພີ່ນ້ອງ. ສະນັ້ນພະເຢຊູໄດ້ນຳພວກສາວົກມາກັບພະເຢຊູອີກສາມຄົນ. ພະເຢຊູຈຶ່ງໄດ້ຕ້ອງຕິສາວົກຈຳນວນໜຶ່ງທີ່ອະທິຖານຂັບໄລ່ຜີບໍ່ອອກນະ. ພະເຢຊູບອກວ່າ ພວກເຈົ້າທີ່ມີຄວາມເຊື່ອໜ້ອຍເອີຍ, ຊິໃຫ້ເຮົາຢູ່ກັບພວກເຈົ້າອີກດົນປານໃດ? ເພາະສະນັ້ນ ພີ່ນ້ອງທີ່ຮັກ, ເມື່ອພະເຢຊູຄຣິດເຈົ້າມາແລ້ວ, ບອກໃຫ້ພໍ່ເດັກຄົນນັ້ນໄດ້ນຳເອົາເດັກທີ່ຜີສິງນະມາ, ເດັກນ້ອຍນະ. ເມື່ອມາຮອດແລ້ວ, ພະເຢຊູຂັບໄລ່ອອກໃນນາມພະເຢຊູ ແລະ ມອບເດັກນ້ອຍນະໃຫ້ພໍ່ຄືນ. ເພາະສະນັ້ນ ພີ່ນ້ອງ, ບາງຄົນທີ່ເປັນຊັກເປັນດີ້ນນີ້ ອາດຈະມາຈາກສາເຫດຜີມານຊາຕານຢູ່ເບື້ອງຫຼັງ. ຄວາມຊົ່ວຮ້າຍບາງຢ່າງອາດຈະເປັນມານຊາຕານຢູ່ເບື້ອງຫຼັງ. ການເຈັບໄຂ້ໄດ້ປ່ວຍບາງຊະນິດນີ້ມານຊາຕານຢູ່ເບື້ອງຫຼັງ. ມີຫຼາຍສາເຫດເນາະ. ບາງເທື່ອອາດຈະຍ້ອນຄວາມບາບ, ບາງເທື່ອອາດຈະຍ້ອນການບໍ່ລະມັດລະວັງໃນການກິນການດື່ມ. ແຕ່ບາງພະຍາດນີ້ແມ່ນມາຈາກມານຊາຕານຢູ່ເບື້ອງຫຼັງ. ພະຄຳພີບອກວ່າມັນເຮັດໃຫ້ເດັກນ້ອຍນີ້ເຈັບອອດໆແອດໆ ລົ້ມລົງ. ຄົນເຮົາທົ່ວໄປສ່ວນຫຼາຍຄັນເຫັນຄົນລົ້ມຊັກ ນ້ຳລາຍປູມປາກ ເຂົ້າໃຈຈັ່ງໃດພີ່ນ້ອງ? ວ່າເປັນບ້າໝູແມ່ນບໍ່? ເພາະສະນັ້ນພີ່ນ້ອງ ບາງຢ່າງ ພະຍາດບາງຊະນິດນີ້ມານຊາຕານຢູ່ເບື້ອງຫຼັງ. ມີພະຄຳພີບາງຕອນໄດ້ກ່າວເຖິງວ່າ ມານຊາຕານນີ້ສິງຄົນ ເຮັດໃຫ້ຄົນຫຼັງກ້ອງຍ່າງບໍ່ໄດ້ກໍມີພີ່ນ້ອງ. ເພາະສະນັ້ນພີ່ນ້ອງ ເມື່ອມາພົບອົງພະເຢຊູຄຣິດເຈົ້າ ມາພົບໃນຂ່າວປະເສີດແລ້ວ ເມື່ອເຊື່ອໃນຂ່າວປະເສີດ ເຊື່ອໃນລິດອຳນາດຂອງອົງພະເຢຊູຄຣິດເຈົ້າແລ້ວ ເຮັດໃຫ້ເກີດການຢຽວຢາຮັກສາ. ບາງເທື່ອພີ່ນ້ອງ ມານຊາຕານນີ້ມັນລົບກວນເຮັດໃຫ້ຄົນນີ້ບໍ່ຢາກຟັງຂ່າວປະເສີດ. ບາງເທື່ອມັນເຮັດໃຫ້ຄົນນີ້ປາກກືກ ຫູໜວກ. ສະນັ້ນເຮົາຕ້ອງໄດ້ເບິ່ງວ່າສາເຫດເປັນແນວໃດ. ໃນນາມເຮົາເປັນຜູ້ຮັບໃຊ້ພະເຈົ້າ ເປັນຄຣິສຕຽນ ເຮົາຕ້ອງສັງເກດຝ່າຍວິນຍານພີ່ນ້ອງ ເພື່ອເຮົາຈະສາມາດທີ່ຂັບໄລ່ອອກຢ່າງຖືກຕ້ອງ ແລະ ໃຊ້ພະຄຳຂອງພະເຈົ້າຢ່າງຖືກຕ້ອງ. ສະນັ້ນຢູ່ໃນລູກາບົດທີ 4 ຂໍ້ທີ 31 ຫາຂໍ້ທີ 37 ເຮົາຊິເຫັນວ່າມານຊາຕານນີ້ມັນຂັດຂວາງເນາະ ອາດຈະເຮັດຄົນຫູໜວກ ຄົນປາກກືກ ຫຼືໃຫ້ມາລົບກວນຂ່າວປະເສີດ. ເມື່ອເຮົາກ່າວຂ່າວປະເສີດ ເຮັດໃຫ້ຄົນມີບັນຫາຊັກດີ້ນຂຶ້ນ. ເພາະສະນັ້ນພີ່ນ້ອງ ຈະມາຈາກສາເຫດໃດກໍແລ້ວແຕ່ ເມື່ອເຮົາເຊື່ອໃນລິດອຳນາດອັນກຽງໄກຂອງພະອົງ ລິດອຳນາດຍິ່ງໃຫຍ່ ໂດຍຜ່ານທາງອົງພະເຢຊູຄຣິດເຈົ້າ ແລະ ການທຳງານຂອງພະວິນຍານບໍລິສຸດເຈົ້າ ແລະ ເຮົາເຊື່ອໃນພະຄຳຂອງພະອົງທີ່ພະອົງສັນຍາວ່າ ລິດອຳນາດຂອງພະເຈົ້ານັ້ນຍິ່ງໃຫຍ່. ເມື່ອເບິ່ງວ່າພະເຈົ້າສັນຍາ ພະເຈົ້າບໍ່ຕົວະພີ່ນ້ອງ. ສະນັ້ນເຮົາຊິເຫັນວ່າພະເຢຊູຄຣິດເຈົ້າໄດ້ຂັບໄລ່ມັນອອກໄປ ແລ້ວເດັກນ້ອຍນັ້ນກໍຫາຍດີເປັນປົກກະຕິ. ເພາະສະນັ້ນພີ່ນ້ອງ ຢາກມີຫຍັງລົບກວນໃນຊີວິດຂອງເຮົາ ໃນຂະນະທີ່ເຮົາໄປຮັບໃຊ້ພະເຈົ້າ? ບາງເທື່ອມັນອາດຈະໃຊ້ບາງຄົນມາລົບກວນ ເຮັດໃຫ້ມີບັນຫາ ເຮັດໃຫ້ຄົນປະເຊີນກັບສິ່ງບໍ່ດີຕ່າງໆ ການເຈັບໄຂ້ ຫຼືມັນອາດຈະໃຊ້ສຽງລົບກວນ. ສະນັ້ນພະເຈົ້າໄດ້ໃຫ້ອຳນາດແກ່ເຮົາພີ່ນ້ອງ. ລູກາບົດ 10 ຂໍ້ທີ 19 ກໍກ່າວວ່າ ແມ່ນບໍ່ພີ່ນ້ອງ? ເຮົາໃຫ້ພວກເຈົ້າມີອຳນາດຢຽບງູ ແລະ ແມງງອດ, ມີອຳນາດເໜືອກຳລັງຂອງສັດຕູ, ບໍ່ມີສິ່ງໃດເຮັດອັນຕະລາຍແກ່ເຈົ້າໄດ້. ສະນັ້ນພີ່ນ້ອງ, ຜົນຂອງຄວາມເຊື່ອທີ່ເຮົາມາເຊື່ອໃນອົງພະເຢຊູຄຣິດເຈົ້ານີ້, ອັນທີໜຶ່ງຄືເຮົາໄດ້ຮັບການຢຽວຢາຮັກສາຈາກພະຍາດໂລຄາຊະນິດຕ່າງໆ. ສອງ, ເຮົາໄດ້ຮັບການຢຽວຢາຮັກສາຈາກມານຊາຕານທີ່ລົບກວນໃຫ້ມີການເຈັບໄຂ້ໄດ້ປ່ວຍ. ພີ່ນ້ອງທີ່ຮັກທັງຫຼາຍ, ຂໍໃຫ້ເຮົາໄດ້ພັດທະນາຄວາມເຊື່ອຂອງເຮົາໃຫ້ເພີ່ມພູນ, ໃຫ້ເຂັ້ມແຂງຂຶ້ນ, ເພື່ອເຮົາຈະມີໄຊຊະນະເໜືອອຳນາດຂອງຜີມານຊາຕານ, ມີໄຊຊະນະເໜືອພະຍາດໂລຄາ, ໄດ້ຮັບການຢຽວຢາຮັກສາ. ຂໍພະເຈົ້າໄດ້ອວຍພອນຖ້ອຍຄຳຂອງພະອົງ. ເຮົາຊິອະທິຖານນຳກັນພີ່ນ້ອງ. ພະເຈົ້າພະບິດາ, ພວກລູກໂມທະນາຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະອົງ ທີ່ໃຫ້ພວກລູກໄດ້ໝັ້ນໃຈວ່າເຊື່ອໃນອົງພະເຢຊູຄຣິດເຈົ້ານັ້ນ ບໍ່ພຽງແຕ່ພວກລູກໄດ້ຮັບຄວາມພົ້ນ, ໄດ້ຮັບຊີວິດນິລັນດອນ, ໄດ້ເຫັນຄວາມຍິ່ງໃຫຍ່, ແຕ່ພວກລູກໄດ້ຮັບການຢຽວຢາຮັກສາ ໂດຍລິດອຳນາດຂອງພະອົງທີ່ກະທຳການພາຍໃນຊີວິດຂອງຂ້ານ້ອຍທັງຫຼາຍ. ຂໍພະເຈົ້າໄດ້ອວຍພອນຖ້ອຍຄຳຂອງພະອົງໃຫ້ເກີດຜົນໃນຊີວິດຂອງຂ້ານ້ອຍ ແລະ ພີ່ນ້ອງທຸກທ່ານທີ່ໄດ້ຍິນໄດ້ຟັງລວມກັນ, ໃຫ້ເຫັນໝາຍສຳຄັນການອັດສະຈັນໃນການດຳເນີນຊີວິດ ການຮັບໃຊ້ພະອົງສືບໄປ. ພວກລູກໂມທະນາຂອບຄຸນພະອົງໃນພະນາມພະເຢຊູຄຣິດເຈົ້າ. ອາເມນ. ຂໍພະເຈົ້າອວຍພອນພີ່ນ້ອງທຸກທ່ານ.